ຄັ້ງທີ 11 ຄຳ ກອງປະຊຸມດຳເນີນຊີວິດການເມືອງ ຕີລາຄາຈັດແບ່ງປະເພດສະມາຊິກພັກ ໜ່ວຍພັກປະຈຳປີ 2025 ຂອງໜ່ວຍພັກບໍລິຫານໄຟຟ້າລາວ ສາຂາແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ທີ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ໂດຍການເປັນປະທານຂອງສະຫາຍ ບຸນຈັນ ດີປະເສີດ ເລຂາໜ່ວຍພັກບໍລິຫານໄຟຟ້າລາວ ສາຂາແຂວງບໍ່ແກ້ວ. ເຂົ້າຮ່ວມມີສະຫາຍ ພອນສີ ໜໍ່ມາລີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາຄະນະພັກ, ສະມາຊິກພັກ ແລະ ແຂກຮັບເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນນີ້ສະຫາຍ ບຸນຈັນ ດີປະເສີດ ປະທານກອງປະຊຸມໄດ້ກ່າວວ່າ ການຈັດຕັ້ງດຳເນີນຊີວິດການເມືອງ ຕີລາຄາຈັດແບ່ງປະເພດສະມາຊິກພັກ ໜ່ວຍພັກປະຈຳປີ ແມ່ນວຽກງານປົກກະຕິ ແລະ ຈຳເປັນຕ້ອງໄດ້ເຮັດ ເພື່ອເປັນການສຳຫຼວດກວດກາຄືນກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງພະນັກງານສະມາຊິກພັກ, ຊອກໃຫ້ເຫັນດ້ານດີຜົນງານທີ່ຈະສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອປັບປຸງແກ້ໄຂໄດ້ຢ່າງຂາດຕົວ. ຈາກນັ້ນສະຫາຍ ເພັດສະໝອນ ຈັນທະສົມບູນ ຮອງເລຂາໜ່ວຍພັກບໍລິຫານໄຟຟ້າລາວ ສາຂາແຂວງບໍ່ແກ້ວ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານວິຊາສະເພາະ ທີ່ຍົກໃຫ້ເຫັນດ້ານດີຜົນງານການເຄື່ອນໄຫວຕະຫຼອດໄລຍະຜ່ານມາ ແລະ ດ້ານອ່ອນຂໍ້ຄົງຄ້າງ ທີ່ຈະໄດ້ພ້ອມກັນເອົາໃຈໃສ່ແກ້ໄຂໃນຕໍ່ໜ້າ. ໜ່ວຍພັກບໍລິຫານໄຟຟ້າລາວ ສາຂາແຂວງບໍ່ແກ້ວ ມີສະມາຊິກພັກ 24 ສະຫາຍ, ຍິງ 14 ສະຫາຍ. ຕະຫຼອດໄລຍະຜ່ານມາ, ການຊີ້ນຳນຳພາຂອງຄະນະໜ່ວຍພັກ ແມ່ນໄດ້ຖືເອົາວຽກງານສຶກສາອົບຮົມແນວຄິດເປັນບັນຫາສຳຄັນ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄຽງຄູ່ກັບແຜນພັດທະນາເສດຖະກິດສັງຄົມ. ການຈັດຕັ້ງປະຕິບັດວຽກງານວິຊາສະເພາະ ແມ່ນໄດ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ ກໍຄືວຽກງານຈັດຕັ້ງບໍລິຫານ ແລະ ກວດກາ, ວາງແຜນຄຸ້ມຄອງ ແລະ ສົ່ງເສີມວຽກງານໄຟຟ້າໃຫ້ຖືກຕ້ອງສອດຄ່ອງກັບກົດໝາຍ ແລະ ລະບຽບການ. ໄດ້ລົງໂຄສະນາປະຊາສຳພັນເຜີຍແຜ່ລະບຽບການຊົມໃຊ້ໄຟຟ້າຢູ່ໃນງານບຸນຕ່າງໆ ເພື່ອເຮັດໃຫ້ຜູ້ຊົມໃຊ້ໄຟຟ້າ ກໍຄືສັງຄົມໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບຂັ້ນຕອນການເກັບເງິນ, ທວງໜີ້, ການຕັດຕໍ່ໄຟ ແລະ ການຈ່າຍເງິນຄ່າໄຟຟ້າ. ພ້ອມທັງແນະນຳວິທີການຊົມໃຊ້ໄຟຟ້າໃຫ້ມີຄວາມຖືກຕ້ອງ, ມີຄວາມປອດໄພຕໍ່ຊີວິດ ແລະ ຊັບສິນ. ປັດຈຸບັນທົ່ວແຂວງມີ 248 ບ້ານທີ່ໄດ້ຊົມໃຊ້ໄຟຟ້າ 241 ບ້ານ. ຈຳນວນຄອບຄົວທົ່ວແຂວງ 38,000 ກວ່າຄອບຄົວ, ໄດ້ຊົມໃຊ້ໄຟຟ້າ 36,000 ກວ່າຄອບຄົວ ແລະ ວຽກງານອື່ນໆກໍໄດ້ຮັບການຈັດຕັ້ງປະຕິບັດສຳເລັດຢ່າງໜ້າເພິ່ງພໍໃຈ. ຈາກນັ້ນຄະນະພັກສະມາຊິກພັກແຕ່ລະສະຫາຍກໍໄດ້ຜ່ານບົດສຳຫຼວດຂອງຕົນ, ເຊິ່ງຍົກໃຫ້ເຫັນດ້ານດີຜົນງານການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອໃຫ້ໝູ່ຄະນະໄດ້ປະກອບຄຳຄິດເຫັນ, ເປັນການຕຳໜິສົ່ງຂ່າວກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງໃຫ້ຄະແນນຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້ ເພື່ອເປັນບ່ອນອີງ ແລະ ເປັນໄມ້ຫຼາວັດແທກໃນການປະຕິບັດໜ້າທີ່ວຽກງານ, ທັງເປັນຕົວຊີ້ວັດໃນການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຕໍ່ໜ້າ. ໃນໂອກາດນີ້ ສະຫາຍ ພອນສີ ໜໍ່ມາລີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກບາງບັນຫາໃຫ້ຄະນະພັກສະມາຊິກພັກ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານການເມືອງ, ນຳພາແນວຄິດເປັນບັນຫາສຳຄັນ. ບົນພື້ນຖານແມ່ນໃຫ້ເອົາໃຈໃສ່ຕໍ່ການກໍ່ສ້າງພັກ, ກໍ່ສ້າງພະນັກງານ, ປັບປຸງປົວແປງພາຍໃນພັກ, ຕ້ອງໄປຕາມຫຼັກການ ແລະ ທິດນຳຂອງພັກ. ຄະນະພັກສະມາຊິກພັກທຸກສະຫາຍຕ້ອງເປັນຄັນທຸງໃນແຖວໜ້າ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ. ການຈັດຕັ້ງປະຕິບັດວຽກງານຕ່າງໆ ຕ້ອງຍຶດຖືເອົາຄວາມເປັນເອກະພາບກັນ ບົນພື້ນຖານ ແລະ ຫຼັກການຂອງພັກ. ສຳລັບການຈັດຕັ້ງປະຕິບັດວຽກງານວິຊາສະເພາະ ຕ້ອງຄິດງຳໄຕ່ຕອງຢ່າງຖີ່ຖ້ວນໃຫ້ລະອຽດ. ການຕັດສິນບັນຫາສຳຄັນຕ້ອງເຫັນດີເປັນເອກະພາບກັນພາຍໃນ ເພື່ອນຳພາຊີ້ນຳວຽກງານຮອບດ້ານໃຫ້ຖືກຕ້ອງຕາມທິດທາງຄາດໝາຍສູ້ຊົນ, ພ້ອມກັນເອົາໃຈໃສ່ປັບປຸງດ້ານອ່ອນຂໍ້ຄົງຄ້າງໃຫ້ໝົດໄປເປັນກ້າວໆ.